ສະບາຍດີທ່ານຜູ້ຊົມທີ່ເຄົາລົບ. ເຈົ້າ ສະບາຍດີທ່ານຜູ້ຊົມທີ່ເຄົາລົບ, ຕ້ອນຮັບທ່ານເຂົ້າສູ່ຂ່າວພາກຄ່ຳຈາກຫ້ອງຂ່າວໂທລະພາບແຫ່ງຊາດລາວ. ຂ່າວພາກຄ່ຳປະຈຳວັນເສົາ ວັນທີ 29 ສິງຫາ 2026 ນຳສະເໜີຂ່າວພາກຄ່ຳໃນມື້ນີ້ ສຸລິວັນ ພົນຢ້ຽມ, ຂ້າພະເຈົ້າ ຄຳຫຼ້າ ຂັນທະວົງ. ທ່ານຜູ້ຊົມ, ຂ່າວພາກຄ່ຳໃນມື້ນີ້ກໍມີຫຼາຍຂ່າວທີ່ສຳຄັນມານຳສະເໜີ, ທັງຂ່າວພາຍໃນ, ຂ່າວຕ່າງປະເທດ, ພ້ອມດ້ວຍຂ່າວກິລາ. ທຳອິດນີ້ຈະໄປທີ່ທ້ອງຖິ່ນ. ແຂວງຜົ້ງສາລີໄດ້ຈັດກອງປະຊຸມວາງສະແດງສິນຄ້າທີ່ເປັນມິດຕໍ່ສິ່ງແວດລ້ອມຂອງໂຄງການ Green. ທ່ານ ບຸນເດັກ ຫຼ້າສຸກັນ ຮອງຫົວໜ້າພະແນກກະສິກຳ ແລະ ສິ່ງແວດລ້ອມແຂວງ ໄດ້ກ່າວເປີດກອງປະຊຸມ. ຈາກນັ້ນທ່ານ ໂຣເບີດ ວິລຽມສັນ ທີ່ປຶກສາໂຄງການ Green ອົງການ CCL ປະຈຳ ສປປ ລາວ ໄດ້ສະເໜີຈຸດປະສົງຂອງໂຄງການ ແມ່ນເພື່ອເສີມສ້າງການພັດທະນາຊຸມຊົນແບບຍືນຍົງ ໂດຍສະໜັບສະໜູນຊຸມຊົນໃນການພັດທະນາຂໍ້ລິເລີ່ມດ້ານເສດຖະກິດທ້ອງຖິ່ນ ແລະ ສິ່ງແວດລ້ອມ ແລະ ວຽກງານກະສິກຳ, ການປ່ຽນແປງຂອງສະພາບດິນຟ້າອາກາດ, ວຽກງານບົດບາດຍິງຊາຍ ແລະ ວຽກງານນ້ຳລິນນ້ຳສະອາດ ຖືວ່າເປັນວຽກງານໜຶ່ງທີ່ສຳຄັນ ແລະ ນອນຢູ່ໃນວຽກງານບຸລິມະສິດຂອງຂັ້ນສູນກາງ ຕະຫຼອດຮອດຂັ້ນທ້ອງຖິ່ນ, ໂດຍສະເພາະການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມ 5 ປີ ຄັ້ງທີ 9 ຕໍ່ໃສ່ຄັ້ງທີ 10 ທີ່ພວກເຮົາຍັງສືບຕໍ່ຕ້ອງການທຶນສະໜັບສະໜູນຈາກຫຼາຍແຫຼ່ງທຶນ ສຳລັບໂຄງການເພີ່ມທະວີຄວາມເຂັ້ມແຂງທາງດ້ານເສດຖະກິດ ແລະ ຄວາມຍືດຫຍຸ່ນທາງດ້ານສິ່ງແວດລ້ອມຂອງຊຸມຊົນໃນເຂດຊົນນະບົດ ແມ່ນຈັດຕັ້ງປະຕິບັດຢູ່ 40 ບ້ານຂອງສອງເມືອງຄື ເມືອງບຸນເໜືອ ແລະ ເມືອງຜົ້ງສາລີ. ແມ່ນເປັນໂຄງການສ້າງໃຫ້ມີຄວາມເຂັ້ມແຂງທາງດ້ານເສດຖະກິດ ແລະ ເຊື່ອມໂຍງເຂົ້າກັບລະບົບຕ່ອງໂສ້ມູນຄ່າທ້ອງຖິ່ນທີ່ເຂັ້ມແຂງ, ການປົກປັກຮັກສາ ແລະ ການຄຸ້ມຄອງຊັບພະຍາກອນທຳມະຊາດ ເພື່ອພັດທະນາເສດຖະກິດທ້ອງຖິ່ນຢ່າງມີຈຸດສຸມ, ຮອບດ້ານ ແລະ ຍືນຍົງ, ໂດຍໄດ້ໃຫ້ການສະໜັບສະໜູນວຽກງານດ້ານກະສິກຳ ແລະ ສິ່ງແວດລ້ອມ, ວຽກງານບົດບາດຍິງຊາຍ ແລະ ວຽກງານສາທາລະນະສຸກ. ຕາມເປົ້າໝາຍແມ່ນເພື່ອແນໃສ່ປັບປຸງຄວາມອາດສາມາດຂອງພະນັກງານຂັ້ນແຂວງ, ຂັ້ນເມືອງ ແລະ ຂັ້ນບ້ານ, ພ້ອມທັງປັບປຸງຊີວິດການເປັນຢູ່ໃນເຂດພື້ນທີ່ເປົ້າໝາຍໂຄງການໃຫ້ດີຂຶ້ນເທື່ອລະກ້າວ. ພ້ອມນັ້ນດຳເນີນກິດຈະກຳມາເປັນເວລາ 2 ປີ, ໂຄງການມີແຜນຈັດງານສະແດງທີ່ເປັນມິດກັບສິ່ງແວດລ້ອມ ເພື່ອແບ່ງປັນຜົນງານຈາກກິດຈະກຳທີ່ທາງໂຄງການ ແລະ ຜູ້ໄດ້ຮັບຜົນປະໂຫຍດມີສ່ວນຮ່ວມດຳເນີນ, ສ້າງຄວາມຮັບຮູ້ເພີ່ມເຕີມກ່ຽວກັບວິທີການກະສິກຳນິເວດ, ການປົກປັກຮັກສາສິ່ງແວດລ້ອມ ແລະ ການປ່ຽນແປງສະພາບອາກາດໃຫ້ແກ່ນັກຮຽນ ແລະ ຜູ້ໄດ້ຮັບຜົນປະໂຫຍດຂອງໂຄງການ, ພ້ອມທັງສ້າງເວທີແລກປ່ຽນໃນຫົວຂໍ້ດັ່ງກ່າວ ລະຫວ່າງຊາວກະສິກອນ, ອົງການປົກຄອງທ້ອງຖິ່ນ ແລະ ບັນດາບໍລິສັດທີ່ກ່ຽວຂ້ອງ ແລະ ການສົນທະນາໂຕະມົນ, ການຫຼິ້ນເກມເພື່ອການຮຽນຮູ້ ແລະ ການແລກປ່ຽນຢູ່ຕາມບູດຕ່າງໆ. ປະທານອົງການກວດສອບແຫ່ງລັດ ພ້ອມດ້ວຍຄະນະ ໄດ້ເຂົ້າພົບປະຢ້ຽມຢາມປະທານຄະນະກຳມະການປົກຄອງແຂວງຫຼວງນ້ຳທາ. ໂອກາດດັ່ງກ່າວ, ປະທານອົງການກວດສອບແຫ່ງລັດ ກໍໄດ້ກ່າວຈຸດປະສົງຂອງການລົງຢ້ຽມຢາມ ແລະ ເຮັດວຽກໃນຄັ້ງນີ້ ກໍເພື່ອລົງເຄື່ອນໄຫວ ແລະ ເຮັດວຽກຢູ່ເຂດເສດຖະກິດບໍ່ເຕັນແດນງາມ, ຮັບຟັງການລາຍງານສະພາບລວມຂອງເຂດ ແລະ ການລົງກວດກາເບິ່ງພື້ນທີ່ໂຄງການສະມາດຊິຕີຂອງບໍລິສັດອະມະຕະ, ຕິດຕາມຄວາມຄືບໜ້າຂອງໂຄງການທີ່ລັດປະເຊີນບັນຫາເລື່ອງດິນດອນຕ່າງໆຂອງປະຊາຊົນ ແລະ ອັດຕາການຊົດເຊີຍທີ່ຍັງບໍ່ທັນເໝາະສົມ. ຈາກນັ້ນ, ປະທານອົງການກວດສອບແຫ່ງລັດ ແລະ ຄະນະ ໄດ້ເຄື່ອນໄຫວຢູ່ບໍ່ຖ່ານຫີນເມືອງວຽງພູຄາ ເພື່ອຕິດຕາມຊຸກຍູ້ການມອບພັນທະໃຫ້ລັດໃຫ້ຖືກຕ້ອງຕາມລະບຽບກົດໝາຍ, ໂດຍສະເພາະແມ່ນຮູບແບບສັນຍາ ແລະ ການດຳເນີນກິດຈະການທີ່ກະທົບຕໍ່ສິ່ງແວດລ້ອມ ແລະ ເສັ້ນທາງຄົມມະນາຄົມ, ການຄຸ້ມຄອງງົບປະມານ, ການເກັບພັນທະອາກອນ ແລະ ການນຳໃຊ້ງົບປະມານແຫ່ງລັດຢູ່ບັນດາພະແນກການທີ່ກ່ຽວຂ້ອງພາຍໃນແຂວງຫຼວງນ້ຳທາ ເພື່ອເພີ່ມປະສິດທິພາບໃນການຄຸ້ມຄອງບໍລິຫານຂອງຂັ້ນທ້ອງຖິ່ນ, ປັບປຸງວຽກງານການເງິນອາກອນ, ຊຸກຍູ້ໃຫ້ພະແນກການຕ່າງປະເທດພາຍໃນແຂວງປະຕິບັດຕາມການແຈ້ງຂໍ້ແນະນຳຂອງອົງການກວດສອບຢ່າງເຂັ້ມງວດ, ແກ້ໄຂຂໍ້ຂາດຕົກບົກຜ່ອງໃນປີຜ່ານໆມາ ເ ພື່ອໃຫ້ການເກັບພັນທະເຂົ້າງົບປະມານໄດ້ເຕັມເມັດເຕັມໜ່ວຍ, ເພື່ອເປັນການປົກປ້ອງຜົນປະໂຫຍດຂອງລັດ ແລະ ປະຊາຊົນ, ໂດຍການທວງຄືນງົບປະມານທີ່ຄ້າງຊຳລະ, ດຳເນີນໂຄງການໃຫ້ໂປ່ງໃສ ແລະ ໃຫ້ທ້ອງຖິ່ນແກ້ໄຂຂໍ້ຜິດພາດຕາມຂໍ້ແນະນຳຂອງການກວດສອບຢ່າງມີຜົນສັກສິດ. ໂອກາດດັ່ງກ່າວ, ທ່ານ ຄຳຟອງ ອິນມະນີ ປະທານຄະນະກຳມະການປົກຄອງແຂວງ ໄດ້ຕີລາຄາສູງ ແລະ ສະແດງຄວາມຂອບໃຈຢ່າງຈິງໃຈຕໍ່ການນຳພາຊີ້ນຳວຽກງານກວດກາຢູ່ທ້ອງຖິ່ນຢ່າງໃກ້ຊິດ. ທ່ານໄດ້ເນັ້ນໃຫ້ເຫັນວ່າ ການມາຢ້ຽມຢາມ ແລະ ເຮັດວຽກໃນຄັ້ງນີ້ ບໍ່ພຽງເປັນການເພີ່ມທະວີຄວາມຮັດແໜ້ນທາງດ້ານການເມືອງແນວຄິດລະຫວ່າງສູນກາງ ແລະ ທ້ອງຖິ່ນເທົ່ານັ້ນ, ແຕ່ຍັງເປັນກຳລັງໃຈອັນໃຫຍ່ຫຼວງໃຫ້ແກ່ອຳນາດການປົກຄອງ, ພະນັກງານລັດຖະກອນ ແລະ ປະຊາຊົນທົ່ວແຂວງຫຼວງນ້ຳທາຕື່ມອີກ. ກອງປະຊຸມວຽກງານຈັດຕັ້ງ ແລະ ການປົກຄອງແຂວງໄຊຍະບູລີ ຄັ້ງທີ 8. ສະຫາຍ ເພັງນິລັນ ຄຳພັນເພັງ ເລຂາຄະນະບໍລິຫານງານພັກແຂວງ, ປະທານສະພາປະຊາຊົນແຂວງໄຊຍະບູລີ ໄດ້ກ່າວວ່າ, ກອງປະຊຸມວຽກງານຈັດຕັ້ງ ແລະ ການປົກຄອງທົ່ວແຂວງໄຊຍະບູລີຄັ້ງນີ້ ຈະໄດ້ພ້ອມກັນສະຫຼຸບຕີລາຄາຄືນການຈັດຕັ້ງປະຕິບັດບັນດາຄາດໝາຍກອງປະຊຸມວຽກງານຈັດຕັ້ງຄັ້ງທີ 7 ໃຫ້ເລິກເຊິ່ງ, ຖືກກັບຄວາມເປັນຈິງ ແລະ ມີຄວາມເປັນເອກະພາບສູງຕໍ່ກັບຜົນງານທີ່ຍາດມາໄດ້, ເພື່ອສືບຕໍ່ເສີມຂະຫຍາຍ ແລະ ປັບປຸງແກ້ໄຂຈຸດອ່ອນ, ຂໍ້ຄົງຄ້າງ ໃຫ້ມີການຫັນປ່ຽນເປັນຮູບປະທຳ, ພ້ອມທັງຊອກໃຫ້ເຫັນສາເຫດ, ດ້ານດີ, ດ້ານອ່ອນ ແລະ ບົດຮຽນທີ່ຖອດຖອນໄດ້. ຈາກນັ້ນຜູ້ເຂົ້າຮ່ວມຍັງໄດ້ເຊື່ອມຊຶມບັນດາເອກະສານສຳຄັນເຊັ່ນ ຮ່າງລາຍງານບົດສະຫຼຸບວຽກງານຈັດຕັ້ງ ແລະ ການປົກຄອງໄລຍະ 5 ປີ 2021 ຫາ 2026 ແລະ ທິດທາງແຜນການ 5 ປີ 2026 ຫາປີ 2030. ລາຍງານກ່ຽວກັບສະພາບການສ້າງຕັ້ງຕາແສງໃນທົ່ວແຂວງ, ບົດລາຍງານຕີລາຄາການກະກຽມ ແລະ ດຳເນີນກອງປະຊຸມໃຫຍ່ສຳຄັນຂອງພັກ 5 ປີ ໃນປີ 2021 ຫາປີ 2025 ແລະ ທິດທາງແຜນການ 5 ປີ ໃນປີ 2026 ຫາປີ 2030. ຮັບຟັງການເຜີຍແຜ່ບັນດາມະຕິຂອງກົມການເມືອງສູນກາງພັກ ວ່າດ້ວຍການສ້າງແຜນກຳນົດພະນັກງານນຳພາຄຸ້ມຄອງ ສະບັບປັບປຸງ. ບົດໂອ້ລົມຂອງສະຫາຍເລຂາທິການໃຫຍ່ ຕໍ່ກອງປະຊຸມຈັດຕັ້ງທົ່ວປະເທດຄັ້ງທີ 12 ແລະ ມະຕິວ່າດ້ວຍການເພີ່ມທະວີວຽກງານແຂ່ງຂັນຍ້ອງຍໍໃນໄລຍະໃໝ່ ສະບັບປັບປຸງຕື່ມອີກ. ແຂວງບໍ່ແກ້ວໄດ້ຈັດຕັ້ງປາຖະກະຖາ 5 ວັນປະຫວັດສາດສຳຄັນຂອງພັກ ແລະ ຂອງຊາດ. ໂດຍການເປັນປະທານຂອງທ່ານ ຄຳແຍງ ຄອນໄຊຍະກິດ ຮອງເລຂາຄະນະບໍລິຫານງານພັກແຂວງ, ຜູ້ຊີ້ນຳວຽກງານການເມືອງແນວຄິດ, ວຽກງານພັກ, ພະນັກງານ, ອົງການຈັດຕັ້ງມະຫາຊົນ, ມີບັນດາຄະນະປະຈຳພັກແຂວງ, ກຳມະການພັກແຂວງ, ຄະນະປະຈຳສະພາ, ຄະນະພັກ, ຄະນະບັນຊາ, ປກຊ, ປກສ, ສະມາຊິກພັກ, ພະນັກງານລັດຖະກອນ, ພະແນກການ, ອົງການອ້ອມຂ້າງແຂວງເຂົ້າຮ່ວມ. ທ່ານ ສົມລິດ ສີພາວັນ ອະດີດຮອງເລຂາຄະນະບໍລິຫານງານພັກແຂວງ, ອະດີດປະທານສະພາປະຊາຊົນແຂວງ ເປັນກຽດປາຖະກະຖາວັນລັດຖະທຳມະນູນແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຄົບຮອບ 35 ປີ. ເນື້ອໃນສຳຄັນຂອງພິທີປາຖະກະຖາ ຫວນຄືນມູນເຊື້ອວັນປະຫວັດສາດ ສິງຫາ 2026. ພິທີປາຖະກະຖາຄັ້ງນີ້ຈັດຂຶ້ນເພື່ອໂຄສະນາອົບຮົມ ແລະ ເຜີຍແຜ່ໃຫ້ພະນັກງານ, ທະຫານ, ຕຳຫຼວດ ແລະ ປະຊາຊົນບັນດາເຜົ່າ ໄດ້ຮັບຮູ້ ແລະ ເຂົ້າໃຈຢ່າງເລິກເຊິ່ງກ່ຽວກັບຄວາມໝາຍຄວາມສຳຄັນຂອງ 5 ວັນປະຫວັດສາດຂອງຊາດ ທີ່ປຽບເໝືອນບາດກ້າວຂະຫຍາຍຕົວຂອງການປະຕິວັດ ແລະ ພາລະກິດປົກປັກຮັກສາ, ພັດທະນາປະເທດຊາດ. ວັນລັດຖະທຳມະນູນແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຄົບຮອບ 35 ປີ, 15 ສິງຫາ 1991 ຫາ 15 ສິງຫາ 2026 ເປັນກົດໝາຍພື້ນຖານຂອງປະເທດຊາດ, ສະແດງໃຫ້ເຫັນເຖິງເຈດຈຳນົງ ແລະ ຄວາມຄົ້ນຄິດຂອງປະຊາຊົນ, ເປັນເຄື່ອງມືສຳຄັນໃນການຄຸ້ມຄອງລັດ, ຄຸ້ມຄອງເສດຖະກິດສັງຄົມຕາມທິດກົດໝາຍ. ວັນຍຶດອຳນາດທົ່ວປະເທດຄົບຮອບ 81 ປີ, 23 ສິງຫາ 1945 ຫາ 23 ສິງຫາ 2026 ມູນເຊື້ອອັນອາດຫານຂອງປະຊາຊົນລາວ ທີ່ໄດ້ພ້ອມກັນລຸກປະທ້ວງ ແລະ ຍຶດອຳນາດການປົກຄອງຈາກພວກລັດທິທຶນນິຍົມ, ເປີດສັກກະລາດໃໝ່ແຫ່ງອິດສະຫຼະພາບ ແລະ ເອກະລາດ. ວັນສ້າງຕັ້ງແນວລາວສ້າງຊາດຄົບຮອບ 76 ປີ, 13 ສິງຫາ 1950 ຫາ 13 ສິງຫາ 2026 ສັນຍະລັກແຫ່ງມະຫາສາມັກຄີທົ່ວປວງຊົນ ເປັນກຳລັງແຮງສັງລວມໃນການໂຮມເອົາບັນດາຊັ້ນຄົນ ແລະ ເຜົ່າຕ່າງໆ ເພື່ອຕໍ່ສູ້ກູ້ຊາດ ແລະ ສ້າງສາປະເທດຊາດ. ວັນສ້າງຕັ້ງສື່ມວນຊົນ ແລະ ການພິມຈຳໜ່າຍຄົບຮອບ 76 ປີ 13 ສິງຫາ 1950 ຫາ 13 ສິງຫາ 2026 ກະບອກສຽງອັນແຫຼມຄົມຂອງພັກ, ລັດ ແລະ ປະຊາຊົນ ເຮັດໜ້າທີ່ສຶກສາອົບຮົມ, ນຳສະເໜີຂໍ້ມູນຂ່າວສານທີ່ຖືກຕ້ອງ ແລະ ຕອບໂຕ້ທັດສະນະທີ່ຜິດພາດ. ວັນສ້າງຕັ້ງສານປະຊາຊົນຄົບຮອບ 44 ປີ 15 ສິງຫາ 1982 ຫາ 15 ສິງຫາ 2026 ອົງການຕຸລາການທີ່ເຮັດໜ້າທີ່ພິຈາລະນາ, ຕັດສິນຄະດີ, ປົກປ້ອງຄວາມຍຸຕິທຳ, ກົດໝາຍ ແລະ ສິດອັນຊອບທຳຂອງປະຊາຊົນບັນດາເຜົ່າ. ທັງນີ້ກໍເພື່ອນຳເອົາມູນເຊື້ອວັນສຳຄັນຂອງຊາດ ໃຫ້ພະນັກງານຫຼັກແຫຼ່ງ, ພະນັກງານລັດຖະກອນທົ່ວແຂວງໄດ້ຮັບຮູ້ ແລະ ເຂົ້າໃຈມູນເຊື້ອທີ່ສຳຄັນ ໄປເປັນບົດຮຽນເຂົ້າໃນວຽກງານຂອງຕົນ. ເລຂາພັກແຂວງ, ປະທານສະພາປະຊາຊົນແຂວງຄຳມ່ວນ ພ້ອມດ້ວຍຄະນະລົງເຄື່ອນໄຫວຕິດຕາມຊຸກຍູ້ວຽກງານສຶກສາຢູ່ທີ່ເມືອງມະຫາໄຊ. ໂດຍໄດ້ລົງຢ້ຽມຢາມ ແລະ ຕິດຕາມສະພາບຕົວຈິງຢູ່ໂຮງຮຽນປະຖົມສົມບູນໂພວາ ແລະ ໂຮງຮຽນອະນຸບານພາຍໃນເມືອງມະຫາໄຊ. ການລົງເຄື່ອນໄຫວໃນຄັ້ງນີ້ ເນັ້ນໃສ່ການຕິດຕາມສະພາບການຈັດການຮຽນການສອນ, ສຳຫຼວດສະພາບສິ່ງອຳນວຍຄວາມສະດວກ, ຮັບຟັງບັນຫາ ແລະ ອຸປະສັກທີ່ຄູ ແລະ ອາຈານ ແລະ ໂຮງຮຽນກຳລັງປະເຊີນ, ພ້ອມທັງຮັບຟັງຂໍ້ສະເໜີຈາກພາກສ່ວນກ່ຽວຂ້ອງ, ຂໍ້ມູນ ແລະ ຂໍ້ສະເໜີຕ່າງໆ ທີ່ໄດ້ຮັບຈາກການລົງຕິດຕາມຕົວຈິງ. ການລົງຕິດຕາມ ແລະ ຊຸກຍູ້ວຽກງານການສຶກສາຂອງຄະນະນຳແຂວງໃນຄັ້ງນີ້ ສະທ້ອນໃຫ້ເຫັນເຖິງການໃຫ້ຄວາມສຳຄັນຕໍ່ວຽກງານການສຶກສາ, ເຊິ່ງເປັນພື້ນຖານສຳຄັນໃນການສ້າງຄົນ, ພັດທະນາຊັບພະຍາກອນມະນຸດ. ໃນໂອກາດດັ່ງກ່າວ, ທ່ານ ໄຊຊະນະ ໂຄດພູທອນ ຍັງໄດ້ມອບເງິນຈຳນວນໜຶ່ງໃຫ້ໂຮງຮຽນ ເພື່ອເປັນການຊຸກຍູ້ ແລະ ສະໜັບສະໜູນວຽກງານການສຶກສາ, ພ້ອມທັງເປັນກຳລັງໃຈໃຫ້ແກ່ຄູອາຈານ ແລະ ບຸກຄະລາກອນການສຶກສາ ໃນການສືບຕໍ່ປະຕິບັດໜ້າທີ່ສິດສອນ ແລະ ພັດທະນາຄຸນນະພາບການສຶກສາໃຫ້ດີຂຶ້ນກວ່າເກົ່າ. ວັນທີ 26 ສິງຫາ 2026 ທີ່ຜ່ານມາ, ຄະນະສຶກສາສາດ ມະຫາວິທະຍາໄລແຫ່ງຊາດ ໄດ້ເປີດສູນການຮຽນຮູ້ຕະຫຼອດຊີວິດ ຄະນະສຶກສາສາດ ມະຫາວິທະຍາໄລແຫ່ງຊາດ ໂດຍມີຜູ້ແທນຈາກກະຊວງສຶກສາທິການ ແລະ ກິລາ, ມະຫາວິທະຍາໄລແຫ່ງຊາດ, ຫ້ອງການປະຈຳພາກພື້ນເພື່ອການສຶກສາຜູ້ໃຫຍ່ຂອງເຢຍລະມັນ ແລະ ພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ຄະນະສຶກສາສາດ ມະຫາວິທະຍາໄລແຫ່ງຊາດ ເປີດສູນການຮຽນຮູ້ຕະຫຼອດຊີວິດ. ເຂົ້າຮ່ວມໃນພິທີມີຮອງສາດສະດາຈານປະລິນຍາເອກ ລາວັນ ວົງຄຳສານ ຫົວໜ້າຫ້ອງການກະຊວງສຶກສາທິການ ແລະ ກິລາ, ທ່ານ ອູເວີ ກາເທນສເລັກເກີ ຜູ້ອຳນວຍການໃຫຍ່ຫ້ອງການປະຈຳພາກພື້ນເພື່ອການສຶກສາຜູ້ໃຫຍ່ຂອງເຢຍລະມັນ ແລະ ສາດສະດາຈານປະລິນຍາເອກ ພູເພັດ ກ້ຽວພິລາວົງ ຮອງຜູ້ອຳນວຍການໃຫຍ່ມະຫາວິທະຍາໄລແຫ່ງຊາດ. ການເປີດສູນຄັ້ງນີ້ ເປັນຜົນຈາກການຮ່ວມມືລະຫວ່າງຄະນະສຶກສາສາດມະຫາວິທະຍາໄລແຫ່ງຊາດ ກັບຫ້ອງການນານາຊາດເພື່ອການສຶກສາຜູ້ໃຫຍ່ຂອງເຢຍລະມັນ ຫຼື DVVI ເຊິ່ງໄດ້ຮ່ວມກັນສົ່ງເສີມກິດຈະກຳການຮຽນຮູ້ຕະຫຼອດຊີວິດມາຕັ້ງແຕ່ປີ 2016. ຫ້ອງການນານາຊາດເພື່ອການສຶກສາຜູ້ໃຫຍ່ຂອງເຢຍລະມັນ ຫຼື DVVI ແມ່ນສະມາຄົມເພື່ອການສຶກສາຜູ້ໃຫຍ່ຂອງປະເທດເຢຍລະມັນ ແລະ ເປັນອົງການສາກົນທີ່ມີຊື່ສຽງດ້ານການສົ່ງເສີມການສຶກສາຜູ້ໃຫຍ່ ແລະ ການຮຽນຮູ້ຕະຫຼອດຊີວິດ. ອົງການດັ່ງກ່າວມີປະຫວັດການດຳເນີນວຽກງານມາແລ້ວ 103 ປີ ທີ່ປະເທດເຢຍລະມັນ, ມີປະສົບການດ້ານການສົ່ງເສີມການສຶກສາຜູ້ໃຫຍ່ ແລະ ການຮຽນຮູ້ຕະຫຼອດຊີວິດຫຼາຍກວ່າ 50 ປີ, ພ້ອມທັງມີຄູ່ຮ່ວມງານຫຼາຍກວ່າ 200 ພາກສ່ວນ ຢູ່ຫຼາຍກວ່າ 30 ປະເທດທົ່ວໂລກ. ໃນພິທີຄັ້ງນີ້ໄດ້ມີການປະກາດແຕ່ງຕັ້ງຄະນະບໍລິຫານງານສູນການຮຽນຮູ້ຕະຫຼອດຊີວິດ ຄະນະສຶກສາສາດມະຫາວິທະຍາໄລແຫ່ງຊາດ, ປະກາດເປີດສູນຢ່າງເປັນທາງການ, ພ້ອມທັງຜ່ານຂໍ້ຕົກລົງຂອງຜູ້ອຳນວຍການໃຫຍ່ມະຫາວິທະຍາໄລແຫ່ງຊາດ ກ່ຽວກັບການອະນຸມັດເປີດສູນ ແລະ ການແຕ່ງຕັ້ງຮອງຜູ້ອຳນວຍການສູນ. ນອກຈາກນັ້ນ ຍັງມີການສົນທະນາວິຊາການໃນຫົວຂໍ້ ການຮຽນຮູ້ຕະຫຼອດຊີວິດເພື່ອອະນາຄົດ, ໂອກາດ, ສິ່ງທ້າທາຍ ແລະ ບົດບາດຂອງມະຫາວິທະຍາໄລ, ເພື່ອແລກປ່ຽນທັກສະ ແລະ ປະສົບການກ່ຽວກັບທິດທາງການຮຽນຮູ້ຕະຫຼອດຊີວິດ. ໄດ້ມີກອງປະຊຸມວິຊາການປະຈຳປີສະມາຄົມແພດກະເພາະລຳໄສ້ ແລະ ຕັບລາວ ຄັ້ງທີ 4 ພາຍໃຕ້ຫົວຂໍ້ ສຸຂະພາບທາງເດີນອາຫານ ແລະ ຕັບໃນຍຸກແຫ່ງການມີອາຍຸຍືນຍາວ. ໃນວັນທີ 28 ສິງຫາ 2026 ທີ່ນະຄອນຫຼວງວຽງຈັນ ໄດ້ເປີດກອງປະຊຸມວິຊາການປະຈຳປີຂອງສະມາຄົມແພດກະເພາະລຳໄສ້ ແລະ ຕັບລາວ ຄັ້ງທີ 4 ພາຍໃຕ້ການເປັນປະທານຂອງ ດຣ. ບຸນເສີດ ແກ້ວປະສິດ ຮອງລັດຖະມົນຕີກະຊວງສາທາລະນະສຸກ, ມີຮອງສາດສະດາຈານ ດຣ. ບົວຈັນ ລາຊະຈັກ ປະທານສະມາຄົມແພດກະເພາະລຳໄສ້ ແລະ ຕັບລາວ, ມີບັນດາຊ່ຽວຊານ, ອາຈານ ແລະ ແພດໝໍ ທັງພາຍໃນ ແລະ ຕ່າງປະເທດເຂົ້າຮ່ວມ. ກອງປະຊຸມໃນຄັ້ງນີ້ເປັນເວທີປຶກສາຫາລືທາງດ້ານວິຊາການ, ທັງມີຈຸດປະສົງອັນສຳຄັນເພື່ອແລກປ່ຽນບົດຮຽນ, ປະສົບການໃນການສ້າງຄວາມຮູ້, ຄວາມສາມາດທາງດ້ານການບົ່ງມະຕິ ແລະ ປິ່ນປົວພະຍາດກະເພາະລຳໄສ້ ແລະ ຕັບຂອງບັນດາແພດໝໍລາວໃນທົ່ວປະເທດ, ເຊິ່ງສະແດງອອກຢ່າງຈະແຈ້ງຜ່ານຫົວຂໍ້ຂອງກອງປະຊຸມທີ່ວ່າ ສຸຂະພາບທາງເດີນອາຫານ ແລະ ຕັບໃນຍຸກແຫ່ງການມີອາຍຸຍືນຍາວ. ໃນກອງປະຊຸມຄັ້ງນີ້ໄດ້ມີການນຳສະເໜີຄວາມຮູ້ກ່ຽວກັບການບົ່ງມະຕິ ແລະ ປິ່ນປົວພະຍາດທີ່ມັກພົບເລື້ອຍໆ ຈາກບັນດາອາຈານທີ່ຊ່ຽວຊານທັງພາຍໃນ ແລະ ຕ່າງປະເທດ. ໂອກາດນີ້ ດຣ. ບຸນເສີດ ແກ້ວປະສິດ ໄດ້ມີຄວາມເຫັນວ່າ ປັດຈຸບັນລາວເຮົາກຳລັງປະເຊີນໜ້າກັບບັນຫາພະຍາດກະເພາະລຳໄສ້ ແລະ ຕັບ ທີ່ມີທ່າອ່ຽງເພີ່ມຂຶ້ນຢ່າງຕໍ່ເນື່ອງ, ໂດຍສະເພາະພະຍາດເລືອດອອກໃນລະບົບລະລາຍອາຫານ, ພະຍາດໄຂມັນຫຸ້ມຕັບ, ຕັບແຂງ, ມະເຮັງກະເພາະລຳໄສ້ ແລະ ຕັບ, ລວມທັງພາວະແຊກຊ້ອນຈາກການດື່ມສິ່ງມຶນເມົາ. ພະຍາດເຫຼົ່ານີ້ບໍ່ພຽງແຕ່ສ້າງຄວາມທ້າທາຍໃນການບົ່ງມະຕິ ແລະ ປິ່ນປົວເທົ່ານັ້ນ, ແຕ່ຍັງສົ່ງຜົນກະທົບໂດຍກົງຕໍ່ລະບົບສາທາລະນະສຸກ ແລະ ເສດຖະກິດຂອງຊາດອີກດ້ວຍ. ດັ່ງນັ້ນ, ສະມາຄົມແພດກະເພາະລຳໄສ້ ແລະ ຕັບລາວ ຈຶ່ງກາຍເປັນເວທີອັນສຳຄັນໃນການເຕົ້າໂຮມເອົາແພດໝໍ ຜູ້ທີ່ສົນໃຈພະຍາດດັ່ງກ່າວ ແລະ ການສ່ອງກ້ອງທາງເດີນອາຫານ ເພື່ອສົ່ງເສີມ ແລະ ພັດທະນາຄວາມຮູ້ໃໝ່ໆເຂົ້າໃນການບົ່ງມະຕິ ແລະ ປິ່ນປົວ, ພ້ອມທັງເປັນໃຈກາງໃນການປະສານງານ ແລະ ຍາດແຍ່ງເອົາຄວາມຮ່ວມມືດ້ານການຮຽນ, ການສອນ ແລະ ການຝຶກອົບຮົມຈາກຊ່ຽວຊານທີ່ມີປະສົບການໃນທົ່ວໂລກ. ສະຖາບັນການຕ່າງປະເທດ, ກະຊວງການຕ່າງປະເທດ ແລະ ສະຖານເອກອັກຄະລັດຖະທູດອິນເດຍປະຈຳລາວ ຮ່ວມກັນຈັດປາຖະກະຖາພາຍໃຕ້ຫົວຂໍ້ 70 ປີຂອງສາຍພົວພັນລາວ-ອິນເດຍ ຈາກຄູ່ຮ່ວມພັດທະນາສູ່ການເປັນຄູ່ຮ່ວມມືຮອບດ້ານ. ຕອນເຊົ້າຂອງວັນທີ 28 ສິງຫາ 2026 ສະຖາບັນການຕ່າງປະເທດ, ກະຊວງການຕ່າງປະເທດ ແລະ ສະຖານເອກອັກຄະລັດຖະທູດອິນເດຍປະຈຳລາວ ໄດ້ຮ່ວມກັນຈັດປາຖະກະຖາພາຍໃຕ້ຫົວຂໍ້ 70 ປີຂອງສາຍພົວພັນລາວ-ອິນເດຍ ຈາກຄູ່ຮ່ວມພັດທະນາສູ່ການເປັນຄູ່ຮ່ວມມືຮອບດ້ານ. ການຈັດປາຖະກະຖາໃນຄັ້ງນີ້ເປັນໜຶ່ງໃນກິດຈະກຳເພື່ອສະເຫຼີມສະຫຼອງວັນສ້າງຕັ້ງສາຍພົວພັນການທູດລະຫວ່າງສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ອິນເດຍ ຄົບຮອບ 70 ປີ 2 ກຸມພາ 1956 ຫາ 2 ກຸມພາ 2026 ແລະ ເນື່ອງໃນໂອກາດທີ່ທ່ານ ຊິສ ປາບິຕາ ມາເກຣິຕາ ຮອງລັດຖະມົນຕີຕ່າງປະເທດອິນເດຍ ເດີນທາງມາຢ້ຽມຢາມ ແລະ ເຮັດວຽກຢູ່ສາທາລະນະລັດປະຊາທິປະໄຕປະຊາຊົນລາວ, ໂດຍມີບັນດາຜູ້ເຂົ້າຮ່ວມຈາກກະຊວງການຕ່າງປະເທດ, ຄະນະພົວພັນຕ່າງປະເທດສູນກາງພັກ ແລະ ບັນດາກະຊວງອ້ອມຂ້າງຫຼາຍກວ່າ 600 ທ່ານເຂົ້າຮ່ວມ. ໂດຍການເປັນປະທານກ່າວເປີດພິທີຂອງທ່ານ ໄມທອງ ທຳມະວົງສາ ຮອງລັດຖະມົນຕີກະຊວງການຕ່າງປະເທດ, ໂດຍໄດ້ສະແດງຄວາມຊົມເຊີຍ ແລະ ຕີລາຄາສູງຕໍ່ສາຍພົວພັນສອງປະເທດທີ່ມີມູນເຊື້ອອັນຍາວນານ ບົນພື້ນຖານການຮ່ວມມື ແລະ ມິດຕະພາບອັນດີງາມ. ຫຼັງຈາກນັ້ນ, ຜູ້ເຂົ້າຮ່ວມໄດ້ຮັບຟັງການບັນຍາຍຈາກທ່ານຮອງລັດຖະມົນຕີຕ່າງປະເທດອິນເດຍ, ໂດຍທົບທວນຄືນ ແລະ ຕີລາຄາສູງຕໍ່ຜົນສຳເລັດຂອງການພົວພັນຮ່ວມມືຂອງສອງຝ່າຍຕະຫຼອດໄລຍະ 70 ປີ, ເຊິ່ງເປັນການພົວພັນແບບມິດຕະພາບ ແລະ ການຮ່ວມມືແບບຕ່າງຝ່າຍຕ່າງໄດ້ຮັບຜົນປະໂຫຍດ, ໄດ້ສະແດງອອກໃນບັນດາຜົນສຳເລັດ ແລະ ໝາກຜົນຈາກການຮ່ວມມືລະຫວ່າງສອງຝ່າຍໃນດ້ານຕ່າງໆ, ເປັນຕົ້ນແມ່ນ ການພັດທະນາຂີດຄວາມສາມາດຂອງບຸກຄະລາກອນ, ການປົກປັກຮັກສາ ແລະ ສືບຕໍ່ມູນເຊື້ອອັນດີງາມດ້ານວັດທະນະທຳ ແລະ ສາສະໜາ, ການມີສ່ວນຮ່ວມໃນຂອບການຮ່ວມມືແບບຫຼາຍຝ່າຍໃນພາກພື້ນ ແລະ ສາກົນ, ລວມທັງຂອບອາຊຽນ ແລະ ສະຫະປະຊາຊາດ, ໂດຍສະເພາະໃນທ່າມກາງສະພາບການພາກພື້ນ ແລະ ສາກົນທີ່ມີການຜັນແປໄປຢ່າງໄວວາ, ສັບສົນ ແລະ ຄາດຄະເນໄດ້ຍາກ. 70 ປີຜ່ານມາ, ລາວ ແລະ ອິນເດຍ ໄດ້ສ້າງຕັ້ງ ແລະ ຮັກສາການພົວພັນທາງການທູດທີ່ເປັນມູນເຊື້ອຈົນເຖິງປັດຈຸບັນ. ການພົວພັນລະຫວ່າງສອງປະເທດໄດ້ຮັບການເສີມຂະຫຍາຍ, ພັດທະນາຢ່າງຕໍ່ເນື່ອງ ແລະ ເປັນຮູບປະທຳ. ໃນຕໍ່ໜ້າສອງຝ່າຍໄດ້ສະແດງຄວາມໝາຍໝັ້ນຮ່ວມກັນໃນການເສີມຂະຫຍາຍການຮ່ວມມື ຈາກການເປັນຄູ່ຮ່ວມມືກັນພັດທະນາ ສູ່ການເປັນຄູ່ຮ່ວມມືແບບຮອບດ້ານ. ການປາຖະກະຖາຄັ້ງນີ້ເປັນຂີດໝາຍສຳຄັນໃນການຕີລາຄາການຮ່ວມມືສອງຝ່າຍໃນໄລຍະຜ່ານມາ, ກໍຄືທິດທາງການຮ່ວມມືກັນໃນຕໍ່ໜ້າ, ເປັນການປະກອບສ່ວນໃຫ້ແກ່ການສະເຫຼີມສະຫຼອງວັນສ້າງຕັ້ງສາຍພົວພັນການທູດ ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ແລະ ອິນເດຍ ຄົບຮອບ 70 ປີ ແລະ ເປັນຂໍ້ມູນຂ່າວສານທີ່ເປັນປະໂຫຍດໃຫ້ແກ່ຜູ້ເຂົ້າຮ່ວມຮັບຟັງໄດ້ເປັນຢ່າງດີ. ອົງການໄອຍະການປະຊາຊົນສູງສຸດຈັດປາຖະກະຖາຫວນຄືນມູນເຊື້ອສາມວັນປະຫວັດສາດທີ່ສຳຄັນຂອງຊາດ. ວັນທີ 28 ສິງຫາ 2026 ທີ່ອົງການໄອຍະການປະຊາຊົນສູງສຸດ ໄດ້ຈັດພິທີປາຖະກະຖາຫວນຄືນມູນເຊື້ອວັນສ້າງຕັ້ງແນວລາວສ້າງຊາດ ຄົບຮອບ 76 ປີ, ວັນທີ 13 ສິງຫາ ປີ 1950 ຫາ 13 ສິງຫາ ປີ 2026, ວັນປະກາດໃຊ້ລັດຖະທຳມະນູນແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຄົບຮອບ 35 ປີ, ວັນທີ 15 ສິງຫາ ປີ 1991 ຫາ 15 ສິງຫາ 2026 ແລະ ວັນຍຶດອຳນາດທົ່ວປະເທດ ຄົບຮອບ 81 ປີ, ວັນທີ 23 ສິງຫາ ປີ 1945 ຫາ ວັນທີ 23 ສິງຫາ 2026. ພາຍໃຕ້ການເປັນປະທານ ແລະ ປາຖະກະຖາຂອງສະຫາຍ ບຸນທັນ ບຸນທະວິໄລ ຮອງຫົວໜ້າອົງການໄອຍະການປະຊາຊົນສູງສຸດ, ໂດຍມີບັນດາກົມ, ສະຖາບັນຄົ້ນຄວ້າ ແລະ ຝຶກອົບຮົມໄອຍະການ ແລະ ຄະນະພະແນກ ອົງການໄອຍະການປະຊາຊົນສູງສຸດເຂົ້າຮ່ວມ. ໃນພິທີ ສະຫາຍ ບຸນທັນ ບຸນທະວິໄລ ໄດ້ປາຖະກະຖາຫວນຄືນມູນເຊື້ອວັນສ້າງຕັ້ງແນວລາວສ້າງຊາດຄົບຮອບ 76 ປີ, ວັນປະກາດໃຊ້ລັດຖະທຳມະນູນແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຄົບຮອບ 35 ປີ ແລະ ວັນຍຶດອຳນາດທົ່ວປະເທດຄົບຮອບ 81 ປີ. ເຊິ່ງສະຫາຍໄດ້ຍົກໃຫ້ເຫັນສາເຫດ, ເງື່ອນໄຂຕົ້ນຕໍ ແລະ ປັດໄຈພື້ນຖານທີ່ຈຳເປັນ, ຄວາມໝາຍ, ຄວາມສຳຄັນ ແລະ ພາລະກຳປະຫວັດສາດ ກໍຄືຜົນງານອັນພົ້ນເດັ່ນຂອງສາມວັນປະຫວັດສາດ ກໍຄື ອົງການແນວລາວສ້າງຊາດ ມີການເຕີບໃຫຍ່ຂະຫຍາຍຕົວໃນສາມໄລຍະຄື ໄລຍະຕັ້ງຊື່ແນວລາວອິດສະຫຼະ ປີ 1950 ຫາ ປີ 1956, ໄລຍະປ່ຽນຊື່ມາເປັນແນວລາວຮັກຊາດ ປີ 1956 ຫາ ປີ 1979, ໄລຍະປ່ຽນຊື່ມາເປັນແນວລາວສ້າງຊາດ ປີ 1979 ເຖິງປັດຈຸບັນ. ແຕ່ໄລຍະນີ້ກໍເພື່ອເຕົ້າໂຮມຄວາມສາມັກຄີປອງດອງທົ່ວປວງຊົນ, ປຸກລະດົມປະຊາຊົນລາວບັນດາເຜົ່າ ປະກອບສ່ວນໃນຂະບວນການປະຕິວັດຊາດ ຕ້ານຈັກກະພັດລ່າເມືອງຂຶ້ນແບບເກົ່າ ແລະ ແບບໃໝ່, ໂດຍການຮັບຮູ້ເອກະລາດ, ອຳນາດອະທິປະໄຕ ແລະ ຜືນແຜ່ນດິນອັນຄົບຖ້ວນຂອງລາວ ຕາມແນວທາງປ່ຽນແປງໃໝ່. ຈາກນັ້ນ, ທ່ານຮອງຫົວໜ້າອົງການໄອຍະການປະຊາຊົນສູງສຸດ ຈຶ່ງໄດ້ຍົກໃຫ້ເຫັນປະຫວັດຄວາມເປັນມາວັນຍຶດອຳນາດທົ່ວປະເທດສອງຄັ້ງຄື ວັນທີ 23 ສິງຫາ ປີ 1945 ຫາ 23 ສິງຫາ ປີ 1975 ໄດ້ສະແດງໃຫ້ເຫັນດ້ວຍນ້ຳໃຈຮັກຊາດ, ຄຽດແຄ້ນຕໍ່ການຮຸກຮານ ແລະ ການກົດຂີ່ຂູດຮີດຂອງພວກລ່າເມືອງຂຶ້ນ. ປະຊາຊົນລາວບັນດາເຜົ່າໄດ້ລຸກຮືຂຶ້ນຕໍ່ສູ້ເພື່ອຄວາມເປັນເອກະລາດ, ເສລີພາບ ແລະ ຄວາມຢູ່ດີກິນດີຂອງປະຊາຊົນລາວ. ຜົນງານໄຊຊະນະດັ່ງກ່າວ ແມ່ນໝາກຜົນແຫ່ງການຕໍ່ສູ້ປະຕິວັດອັນຍືດເຍື້ອຍາວນານຂອງປະຊາຊົນລາວບັນດາເຜົ່າ ພາຍໃຕ້ການນຳພາຂອງພັກປະຊາຊົນປະຕິວັດລາວ ໃນການນຳພາອັນສະຫຼາດສ່ອງໃສຂອງພັກ ໃນພາລະກິດປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດໃນປັດຈຸບັນ. ພ້ອມນັ້ນໄດ້ຍົກໃຫ້ເຫັນຄວາມເປັນມາ ແລະ ຄວາມສຳຄັນຂອງລັດຖະທຳມະນູນແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ແມ່ນການຫັນແນວທາງປ່ຽນແປງໃໝ່ຮອບດ້ານ ມີຫຼັກການຂອງພັກມາເປັນລັດຖະທຳມະນູນ, ເຊິ່ງເປັນກົດໝາຍພື້ນຖານຂອງລັດເຮົາ, ເປັນເຄື່ອງມືພື້ນຖານໃນການຄຸ້ມຄອງລັດ, ຄຸ້ມຄອງເສດຖະກິດສັງຄົມ, ແນໃສ່ເຮັດໃຫ້ປະເທດຊາດມີສະຖຽນລະພາບທາງດ້ານການເມືອງຢ່າງໝັ້ນທ່ຽງ, ສັງຄົມມີຄວາມສະຫງົບ ແລະ ມີຄວາມເປັນລະບຽບຮຽບຮ້ອຍ, ທັງເປັນພື້ນຖານໃຫ້ແກ່ການພັດທະນາກົດໝາຍຂອງປະເທດເຮົາໃຫ້ເປັນລະບົບຄົບຊຸດ ແລະ ເຂັ້ມແຂງຂຶ້ນເທື່ອລະກ້າວ, ຮັບປະກັນໃຫ້ແກ່ການປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ. ໃນຕອນທ້າຍ, ປະທານຍັງໄດ້ເນັ້ນໜັກໃຫ້ພະນັກງານລັດຖະກອນອົງການໄອຍະການປະຊາຊົນສູງສຸດ ຈົ່ງເພີ່ມພູນຄູນສ້າງມູນເຊື້ອອັນດີງາມ, ນຳເອົາຈິດໃຈຂອງສາມວັນປະຫວັດສາດ ເຂົ້າໃນການຈັດຕັ້ງປະຕິບັດໜ້າທີ່ວິຊາສະເພາະ, ໂດຍສະເພາະແມ່ນການເຄົາລົບ ແລະ ປະຕິບັດກົດໝາຍຢ່າງເຄັ່ງຄັດ, ເຮັດໃຫ້ມີຄວາມຍຸຕິທຳ, ມີຄວາມໂປ່ງໃສ ເພື່ອຮັບປະກັນຄວາມສະຫງົບ ແລະ ຄວາມເປັນລະບຽບຮຽບຮ້ອຍໃນສັງຄົມ. ທ່ານຜູ້ຊົມ, ຈາກນີ້ໄປພັກກ່ອນ, ຫຼັງຈາກເຄົາລົບທຸງຊາດ ກັບມາຕິດຕາມຮັບຊົມການນຳສະເໜີຂ່າວຢູ່ໃນໄລຍະຕໍ່ໄປ. ທຸງຊາດລາວ ແມ່ນສັນຍະລັກແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ, ສັນຕິພາບ, ເອກະລາດ, ປະຊາທິປະໄຕ, ເອກະພາບ, ວັດທະນາຖາວອນ. ອນຮັບທ່ານຜູ້ຊົມເຂົ້າສູ່ການນຳສະເໜີຂ່າວໃນໄລຍະທີສອງ ຈາກຫ້ອງຂ່າວໂທລະພາບແຫ່ງຊາດລາວ. ເນື່ອງໃນໂອກາດສະເຫຼີມສະຫຼອງການປະຕິວັດເດືອນສິງຫາ ແລະ ວັນຊາດແຫ່ງສາທາລະນະລັດສັງຄົມນິຍົມຫວຽດນາມຄົບຮອບ 81 ປີ ໃນວັນທີ 27 ສິງຫາ 2026 ທີ່ຜ່ານມາ ທີ່ສູນວັດທະນະທຳຫວຽດນາມປະຈຳລາວ ໄດ້ຮ່ວມກັບຫໍພິພິທະພັນວິຈິດສິນຫວຽດນາມ ແລະ ສະຖານເອກອັກຄະລັດຖະທູດຫວຽດນາມປະຈຳລາວ ເປີດງານວາງສະແດງຮູບພາບພາຍໃຕ້ຫົວຂໍ້ ໂຮຈິມິນ ພາບເໝືອນຂອງບຸກຄົນໜຶ່ງ. ທ່ານ ຫງວຽນ ມິງເຕີມ ເອກອັກຄະລັດຖະທູດແຫ່ງສາທາລະນະລັດສັງຄົມນິຍົມຫວຽດນາມປະຈຳລາວ ກ່າວໃນພິທີໃຫ້ຮູ້ວ່າ ໄລຍະທຳອິດແຫ່ງການປະຕິວັດຊາດ, ການເຄື່ອນໄຫວຂອງປະທານ ໂຮຈິມິງ ໄດ້ຕິດພັນຢ່າງສະໜິດແໜ້ນໃນຫຼາຍທ້ອງຖິ່ນຂອງລາວ ແລະ ພາກຕາເວັນອອກຂອງປະເທດໄທ. ບັນດາເຂດອະນຸສອນສະຖານທາງປະຫວັດສາດຢູ່ແຂວງຄຳມ່ວນ, ສະຫວັນນະເຂດ ແລະ ນະຄອນຫຼວງວຽງຈັນ ແມ່ນຫຼັກຖານຢືນຢັນເຖິງພາລະກິດແຫ່ງການປະຕິວັດ ແລະ ຕໍ່ສູ້ປົດປ່ອຍຊາດຂອງສອງປະເທດ. ປະທານ ໂຮຈິມິງ, ປະທານໄກສອນ ພົມວິຫານ ແລະ ປະທານສຸພານຸວົງ ພ້ອມດ້ວຍຜູ້ນຳແຕ່ລະຮຸ່ນຂອງສອງປະເທດ ໄດ້ວາງຮາກຖານອັນໜັກແໜ້ນ ແລະ ເພີ່ມພູນຄູນສ້າງສາຍພົວພັນມິດຕະພາບແບບພິເສດ, ບໍລິສຸດຜຸດຜ່ອງ ແລະ ຫາຍາກ. ນີ້ບໍ່ພຽງແຕ່ເປັນກຳລັງແຮງຂອງສອງປະເທດບ້ານໃກ້ເຮືອນຄຽງ, ແຕ່ຍັງເປັນນ້ຳໃຈຖານສະຫາຍອ້າຍນ້ອງ ທີ່ໄດ້ຜ່ານການທົດສອບໃນເປວໄຟແຫ່ງການປະຕິວັດ. ງານວາງສະແດງຄັ້ງນີ້ ຖືເປັນໂອກາດໃຫ້ປະຊາຊົນສອງຊາດລາວ-ຫວຽດນາມ ໄດ້ສະແດງຄວາມຮູ້ບຸນຄຸນຢ່າງເລິກເຊິ່ງຕໍ່ຜົນງານ ແລະ ພາລະກິດອັນຍິ່ງໃຫຍ່ຂອງປະທານ ໂຮຈິມິງ, ວີລະບຸລຸດຜູ້ປົດປ່ອຍຊາດ, ນັກວັດທະນະທຳຜູ້ດີເລີດ, ທັງເປັນມິດສະຫາຍ ແລະ ເພື່ອນຜູ້ຍິ່ງໃຫຍ່ຂອງປະຊາຊົນລາວບັນດາເຜົ່າ. ຜ່ານຜົນງານຮູບແຕ້ມສີນ້ຳມັນຂອງຈິດຕະກອນ ດາວ ຈອງຫຼີ ສ້າງຂຶ້ນໃນລະຫວ່າງປີ 2018 ຫາປີ 2024, ຄົນຮຸ່ນໜຸ່ມຂອງສອງປະເທດຈະໄດ້ຮຽນຮູ້ ແລະ ເຂົ້າໃຈຢ່າງເລິກເຊິ່ງກ່ຽວກັບຄຸນຄ່າຂອງເອກະລາດ, ອິດສະຫຼະພາບ, ພ້ອມທັງຍົກສູງຄວາມຮັບຜິດຊອບໃນການປົກປັກຮັກສາ ແລະ ສືບທອດມໍລະດົກອັນລ້ຳຄ່ານີ້ ເພື່ອພ້ອມກັນກ້າວສູ່ປີມິດຕະພາບ ແລະ ຄວາມສາມັກຄີລາວ-ຫວຽດນາມ 2027. ຮູບພາບທີ່ເອົາມາວາງສະແດງໃນຄັ້ງນີ້ ຖືວ່າມີຄວາມໝາຍສຳຄັນຍິ່ງ, ເຊິ່ງມັນສະແດງໃຫ້ເຫັນເຖິງການເຄື່ອນໄຫວໃນການຕະຫຼອດໄລຍະການມີຊີວິດຂອງປະທານ ໂຮຈິມິນ ຜູ້ຍິ່ງໃຫຍ່, ໂດຍສະເພາະແມ່ນຄວາມເສຍສະຫຼະອັນສູງສົ່ງຂອງເພິ່ນ ເພື່ອໄປຊອກຫາເສັ້ນທາງປົດປ່ອຍປະເທດຊາດຫວຽດນາມ, ເວົ້າສະເພາະເນາະ, ເວົ້າລວມກໍແມ່ນເພື່ອປົດປ່ອຍບັນດາປະເທດຊາດຢູ່ໃນແຫຼມອິນໂດຈີນຂອງພວກເຮົາ. ງານວາງສະແດງພາຍໃຕ້ຫົວຂໍ້ ໂຮຈິມິງ ພາບເໝືອນຂອງບຸກຄົນໜຶ່ງ ບໍ່ພຽງແຕ່ເປັນເຫດການວັດທະນະທຳທີ່ມີຄວາມໝາຍສຳຄັນເທົ່ານັ້ນ, ແຕ່ຍັງເປັນການປະກອບສ່ວນເພີ່ມພູນຄູນສ້າງນ້ຳໃຈມິດຕະພາບອັນຍິ່ງໃຫຍ່, ຄວາມສາມັກຄີແບບພິເສດ, ການຮ່ວມມືຮອບດ້ານ ແລະ ຫຸ້ນສ່ວນຍຸດທະສາດລະຫວ່າງສອງຊາດລາວ-ຫວຽດນາມ ໃຫ້ແຕກດອກອອກຜົນຍິ່ງໆຂຶ້ນ. ເປັນກຽດເຂົ້າຮ່ວມໃນພິທີ ມີທ່ານ ຄຳພັນ ເຜີຍຍະວົງ ກຳມະການກົມການເມືອງສູນກາງພັກ, ຫົວໜ້າຄະນະໂຄສະນາອົບຮົມສູນກາງພັກ, ທ່ານ ຫງວຽນ ມິງເຕີມ ເອກອັກຄະລັດຖະທູດແຫ່ງສາທາລະນະລັດສັງຄົມນິຍົມຫວຽດນາມປະຈຳລາວ, ມີການນຳຈາກສະພາແຫ່ງຊາດ, ບັນດາກະຊວງ, ຂະແໜງການຂອງລາວ ແລະ ຫວຽດນາມເຂົ້າຮ່ວມ. ງານວາງສະແດງຈະດຳເນີນໄປຈົນເຖິງວັນທີ 31 ສິງຫາ ປີ 2026 ທີ່ສູນວັດທະນະທຳຫວຽດນາມປະຈຳລາວ, ຖະໜົນ 450 ປີ. ທ່ານຮອງນາຍົກລັດຖະມົນຕີຜູ້ປະຈຳການຕ້ອນຮັບຮອງເຈົ້າແຂວງເຈີ້ຈຽງ ສາທາລະນະລັດປະຊາຊົນຈີນ ໃນໂອກາດທີ່ເດີນທາງມາຢ້ຽມຢາມ ແລະ ເຮັດວຽກຢູ່ສາທາລະນະລັດປະຊາທິປະໄຕປະຊາຊົນລາວ. ໃນຕອນເຊົ້າຂອງວັນທີ 28 ສິງຫາ 2026 ທີ່ສຳນັກງານນາຍົກລັດຖະມົນຕີ, ທ່ານ ສະເຫຼີມໄຊ ກົມມະສິດ ຮອງນາຍົກລັດຖະມົນຕີຜູ້ປະຈຳການ ໄດ້ໃຫ້ກຽດຕ້ອນຮັບການເຂົ້າຢ້ຽມຄຳນັບຂອງທ່ານ ຊູ ເວີນ ກໍຫວ່າງ ຮອງເຈົ້າແຂວງເຈີ້ຈຽງ ສາທາລະນະລັດປະຊາຊົນຈີນ ພ້ອມດ້ວຍຄະນະ. ທ່ານ ສະເຫຼີມໄຊ ກົມມະສິດ ໄດ້ກ່າວສະແດງຄວາມຍິນດີຕ້ອນຮັບຢ່າງອົບອຸ່ນ, ພ້ອມທັງຝາກຄວາມຢ້ຽມຢາມຖາມຂ່າວໄປຍັງການນຳແຂວງເຈີ້ຈຽງ ແລະ ສະແດງຄວາມຂອບໃຈຕໍ່ການຕ້ອນຮັບຢ່າງອົບອຸ່ນ ໃຫ້ແກ່ການຢ້ຽມຢາມແຂວງເຈີ້ຈຽງຂອງການນຳຂັ້ນສູງ ສາທາລະນະລັດປະຊາທິປະໄຕປະຊາຊົນລາວ ໃນຕົ້ນເດືອນມິຖຸນາ 2026 ທີ່ຜ່ານມາ. ໄດ້ສະແດງຄວາມຊົມເຊີຍຕໍ່ຜົນສຳເລັດໃນການພັດທະນາເສດຖະກິດສັງຄົມຂອງແຂວງເຈີ້ຈຽງ, ພ້ອມທັງສະເໜີບາງທັດສະນະຕໍ່ການຮ່ວມມືໃນຕໍ່ໜ້າ, ເປັນຕົ້ນ ສະເໜີແຂວງເຈີ້ຈຽງຊ່ວຍຊຸກຍູ້ບັນດາວິສາຫະກິດເຂົ້າມາສຶກສາ ແລະ ລົງທຶນ ໃນຂະແໜງການທີ່ສາທາລະນະລັດປະຊາທິປະໄຕປະຊາຊົນລາວມີທ່າແຮງ ແລະ ແຂວງເຈີ້ຈຽງມີບົດຮຽນປະຕິບັດທີ່ມີຜົນສຳເລັດໃນໄລຍະຜ່ານມາ, ໂດຍສະເພາະການຜະລິດກະສິກຳ, ການພັດທະນາການທ່ອງທ່ຽວ ແລະ ການພັດທະນາໃນຂົງເຂດບໍ່ແຮ່ ທີ່ເນັ້ນໃສ່ການປົກປັກຮັກສາສິ່ງແວດລ້ອມໃຫ້ຍືນຍົງ, ໃຫ້ພາກສ່ວນກ່ຽວຂ້ອງຂອງສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ແຂວງເຈີ້ຈຽງ ສ້າງກົນໄກການປະສານງານ ແລະ ພົວພັນຮ່ວມມືກັນໃຫ້ກາຍເປັນຮູບປະທຳ. ໃນໂອກາດດັ່ງກ່າວ, ທ່ານ ສູເວີນ ກໍວາງ ກໍໄດ້ສະແດງຄວາມຂອບໃຈຢ່າງຈິງໃຈຕໍ່ການຕ້ອນຮັບອັນອົບອຸ່ນຂອງທ່ານຮອງນາຍົກລັດຖະມົນຕີຜູ້ປະຈຳການ, ພ້ອມທັງແຈ້ງໃຫ້ຊາບກ່ຽວກັບຈຸດປະສົງ ແລະ ຜົນສຳເລັດໃນການມາເຄື່ອນໄຫວເຮັດວຽກຢູ່ສາທາລະນະລັດປະຊາທິປະໄຕປະຊາຊົນລາວໃນຄັ້ງນີ້, ລວມທັງສະພາບການພັດທະນາເສດຖະກິດສັງຄົມຂອງແຂວງເຈີ້ຈຽງ. ນອກນັ້ນໄດ້ສະເໜີສອງຝ່າຍເພີ່ມທະວີແລກປ່ຽນການຢ້ຽມຢາມເຊິ່ງກັນແລະກັນຂອງການນຳຂັ້ນຕ່າງໆຢ່າງເປັນປົກກະຕິ, ເພີ່ມທະວີການພົວພັນຮ່ວມມືດ້ານເສດຖະກິດການຄ້າ, ການພັດທະນາສັງຄົມ, ປັບປຸງຊີວິດການເປັນຢູ່ຂອງປະຊາຊົນ, ການຮ່ວມມືດ້ານຊັບພະຍາກອນມະນຸດ ເພື່ອຍົກສູງການສຶກສາດ້ານເຕັກໂນໂລຊີ ແລະ ທັນສະໄໝຕື່ມອີກ. ພ້ອມດຽວກັນນັ້ນ, ທ່ານຮອງນາຍົກລັດຖະມົນຕີຜູ້ປະຈຳການໄດ້ໃຫ້ກຽດຕ້ອນຮັບການເຂົ້າຢ້ຽມຄຳນັບຂອງທ່ານ ຫຼິວ ຫົງຈຽນ ເຈົ້າຄອງນະຄອນຄຸນໝິງ ສາທາລະນະລັດປະຊາຊົນຈີນ ພ້ອມດ້ວຍຄະນະ ໃນໂອກາດເດີນທາງມາຢ້ຽມຢາມ ແລະ ເຮັດວຽກຢູ່ສາທາລະນະລັດປະຊາທິປະໄຕປະຊາຊົນລາວ. ຈາກນັ້ນ, ທ່ານ ສະເຫຼີມໄຊ ກົມມະສິດ ຮອງນາຍົກລັດຖະມົນຕີຜູ້ປະຈຳການ ໄດ້ໃຫ້ກຽດຕ້ອນຮັບການເຂົ້າຢ້ຽມຄຳນັບຂອງທ່ານ ຫຼິວ ຫຼົງຈຽນ ເຈົ້າຄອງນະຄອນຄຸນໝິງ ສາທາລະນະລັດປະຊາຊົນຈີນ ພ້ອມດ້ວຍຄະນະ ໃນໂອກາດເດີນທາງມາເຄື່ອນໄຫວຢ້ຽມຢາມ ແລະ ເຮັດວຽກຢູ່ສາທາລະນະລັດປະຊາທິປະໄຕປະຊາຊົນລາວ ໃນລະຫວ່າງວັນທີ 27 ຫາ 28 ສິງຫາ 2026. ທ່ານຮອງນາຍົກລັດຖະມົນຕີຜູ້ປະຈຳການໄດ້ກ່າວສະແດງຄວາມຍິນດີຕ້ອນຮັບຕໍ່ການມາຢ້ຽມຢາມ ແລະ ເຮັດວຽກຢູ່ລາວຂອງທ່ານເຈົ້າຄອງນະຄອນຄຸນໝິງ ພ້ອມຄະນະໃນຄັ້ງນີ້, ພ້ອມທັງຕີລາຄາສູງຕໍ່ສາຍພົວພັນ ແລະ ການຮ່ວມມືລາວ-ຈີນໃນໄລຍະຜ່ານມາ ແມ່ນນັບມື້ແໜ້ນແຟ້ນ ແລະ ເກີດດອກອອກຜົນໃນຫຼາຍດ້ານຢ່າງຕໍ່ເນື່ອງ. ໄດ້ສະເໜີໃຫ້ນະຄອນຫຼວງວຽງຈັນ ແລະ ນະຄອນຄຸນໝິງ ສືບຕໍ່ຈັດຕັ້ງຜັນຂະຫຍາຍເນື້ອໃນຈິດໃຈ ບົດບັນທຶກການຮ່ວມມືຂອງສອງນະຄອນທີ່ໄດ້ລົງນາມຮ່ວມກັນ, ໂດຍສະເພາະການແລກປ່ຽນຄະນະຜູ້ແທນຂັ້ນສູງໄປມາຫາສູ່ກັນ ແລະ ການແລກປ່ຽນຂໍ້ມູນຂ່າວສານໃນຂະແໜງການຕ່າງໆຂອງສອງຝ່າຍ. ນອກນັ້ນ, ໃຫ້ສືບຕໍ່ເພີ່ມທະວີການຮ່ວມມືດ້ານການຄ້າ, ການລົງທຶນ, ການທ່ອງທ່ຽວ, ການສຶກສາ ແລະ ຂະແໜງການອື່ນໆທີ່ສອງຝ່າຍມີທ່າແຮງຮ່ວມກັນ. ໃນໂອກາດນີ້, ທ່ານເຈົ້າຄອງນະຄອນຄຸນໝິງກໍໄດ້ສະແດງຄວາມຂອບໃຈຕໍ່ການຕ້ອນຮັບຢ່າງອົບອຸ່ນຂອງທ່ານຮອງນາຍົກລັດຖະມົນຕີຜູ້ປະຈຳການ ແລະ ພາກສ່ວນກ່ຽວຂ້ອງຂອງລາວ, ພ້ອມທັງແຈ້ງໃຫ້ຊາບກ່ຽວກັບຈຸດປະສົງຂອງການມາເຄື່ອນໄຫວຢ້ຽມຢາມຢູ່ສາທາລະນະລັດປະຊາທິປະໄຕປະຊາຊົນລາວໃນຄັ້ງນີ້. ທ່ານຜູ້ຊົມທີ່ເຄົາລົບ, ມາຮອດປັດຈຸບັນ, ສາທາລະນະລັດປະຊາທິປະໄຕປະຊາຊົນລາວ ມີຄວາມພ້ອມໃນການຈັດກອງປະຊຸມທົບທວນສົນທິສັນຍາວ່າດ້ວຍການເກືອດຫ້າມລະເບີດລູກຫວ່ານຮອບວຽນ 3. ກອງປະຊຸມຄັ້ງນີ້ມີຄວາມໝາຍຄວາມສຳຄັນຢ່າງຍິ່ງ. ລັດຖະບານລາວສະແດງໃຫ້ເຫັນເຖິງເຈດຈຳນົງອັນສະເໝີຕົ້ນສະເໝີປາຍໃນການປະກອບສ່ວນເຂົ້າໃນຄວາມພະຍາຍາມຂອງສາກົນເພື່ອພາລະກິດການປົກປັກຮັກສາສັນຕິພາບໂລກ. ສປປ ລາວ ກໍເປັນປະເທດ ທ່ານ ທອງສະຫວັນ ພົມວິຫານ ຮອງນາຍົກລັດຖະມົນຕີ, ລັດຖະມົນຕີກະຊວງການຕ່າງປະເທດ, ຄະນະກຳມະການຄຸ້ມຄອງແຫ່ງຊາດເພື່ອແກ້ໄຂບັນຫາລະເບີດບໍ່ທັນແຕກທີ່ຕົກຄ້າງຢູ່ສາທາລະນະລັດປະຊາທິປະໄຕປະຊາຊົນລາວ ໄດ້ໃຫ້ສຳພາດຕໍ່ສື່ມວນຊົນກ່ຽວກັບການເປັນເຈົ້າພາບຈັດກອງປະຊຸມທົບທວນສົນທິສັນຍາວ່າດ້ວຍການເກືອດຫ້າມລະເບີດລູກຫວ່ານຮອບວຽນທີ 3. ມາຮອດປັດຈຸບັນ, ການກະກຽມຄວາມພ້ອມແມ່ນມີຄວາມຄືບໜ້າດີໃນຫຼາຍດ້ານ ເຊັ່ນ ດ້ານພາລາທິການ, ດ້ານເນື້ອໃນ ແລະ ການເຈລະຈາເອກະສານສຳຄັນ ເປັນຕົ້ນແມ່ນ ແຜນປະຕິບັດງານນະຄອນຫຼວງວຽງຈັນ 2027 ຫາ 2032 VCAP ແລະ ຮ່າງຖະແຫຼງການການເມືອງທີ່ຈະມີການຮັບຮອງເອົາໃນໄລຍະກອງປະຊຸມ. ຜ່ານມາ, ຫ້ອງວ່າການສຳນັກງານນາຍົກລັດຖະມົນຕີກໍໄດ້ອອກຂໍ້ຕົກລົງ ວ່າດ້ວຍການແຕ່ງຕັ້ງຄະນະກຳມະການຊີ້ນຳລະດັບຊາດ ແລະ ຄະນະຮັບຜິດຊອບອະນຸກຳມະການຕ່າງໆ ເພື່ອກະກຽມໃນການເປັນປະທານ ກໍຄືຄວາມພ້ອມໃນການເປັນເຈົ້າພາບຈັດກອງປະຊຸມທົບທວນສົນທິສັນຍາວ່າດ້ວຍການເກືອດຫ້າມລະເບີດລູກຫວ່ານຮອບວຽນທີ 3 ປະກອບດ້ວຍຫຼາຍອະນຸກຳມະການທີ່ກ່ຽວຂ້ອງ ທັງຢູ່ສູນກາງ ແລະ ທ້ອງຖິ່ນ ແລະ ການປະສານສົມທົບກັບອົງການຈັດຕັ້ງສາກົນ ໄດ້ພ້ອມພຽງກັນ ແລະ ປະສານສົມທົບກັນຮອບດ້ານ ໃນການກະກຽມຕ້ອນຮັບແຂກສາກົນຫຼາຍກວ່າ 500 ຄົນ ທີ່ຄາດວ່າຈະເດີນທາງມາຮວມໂຕກັນທີ່ສາທາລະນະລັດປະຊາທິປະໄຕປະຊາຊົນລາວ, ລວມທັງການກະກຽມດ້ານຄວາມປອດໄພຢູ່ສະຖານທີ່ຕ່າງໆ, ການເດີນທາງ, ສະຖານທີ່ພັກເຊົາ ແລະ ການອຳນວຍຄວາມສະດວກທີ່ນະຄອນຫຼວງວຽງຈັນ, ເຊິ່ງຈະເປັນບ່ອນຈັດກອງປະຊຸມຫຼັກ ແລະ ຄວາມພ້ອມຢູ່ພາກສະໜາມທີ່ນະຄອນຫຼວງພະບາງ. ມາຮອດປັດຈຸບັນເຫັນວ່າພວກເຮົາມີຄວາມພ້ອມສົມຄວນໃນການຕ້ອນຮັບ ແລະ ການເປັນເຈົ້າພາບຈັດກອງປະຊຸມສາກົນທີ່ສຳຄັນນີ້. ສປປ ລາວ ກໍເປັນປະເທດໜຶ່ງທີ່ວ່າໄດ້ຮັບຜົນກະທົບໜັກຈາກລະເບີດລູກຫວ່ານ ຫຼືວ່າລະເບີດບໍ່ທັນແຕກຕັ້ງແຕ່ປາງສະໄໝສົງຄາມ ແລະ ເປັນປະເທດໜຶ່ງທີ່ໄດ້ຮັບການຖິ້ມລະເບີດຢ່າງໜັກໜ່ວງຈາກສົງຄາມເມື່ອທຽບໃສ່ປະຊາກອນ. ອັນນີ້ກໍເປັນຈຸດໜຶ່ງ. ຈັ່ງຊັ້ນ ກອງປະຊຸມດັ່ງກ່າວນີ້ກໍມີຄວາມໝາຍ ແລະ ກໍສະແດງເຖິງວ່າປະຊາຊົນລາວນີ້ຮັກຫອມສັນຕິພາບ ແລະ ພວກເຮົາກໍພະຍາຍາມເຮັດໃດໃຫ້ໂລກເຂົ້າໃຈວ່າລະເບີດລູກຫວ່ານນີ້ມັນມີຄວາມອັນຕະລາຍ ເພາະວ່າຊຸມື້ນີ້ປະຊາຊົນເຮົາຍັງໄດ້ຮັບເຄາະຮ້າຍຢູ່. ແຜ່ນດິນຈຳນວນບໍ່ໜ້ອຍທີ່ວ່າຍັງຖືກກະທົບ ແລະ ບໍ່ສາມາດຈະເຂົ້າເຖິງໄດ້ ກໍຍ້ອນລະເບີດຍັງຕົກຄ້າງຢູ່ເນາະ. ປະລິມານກໍຫຼາຍລະເບີດນີ້. ຈັ່ງຊັ້ນ ອັນນີ້ກໍເຫັນວ່າການຈັດກອງປະຊຸມເທື່ອນີ້ກໍມີຄວາມໝາຍສຳຄັນຫຼາຍ ທີ່ເຮັດໃຫ້ຮູ້ວ່າພວກເຮົານີ້ແມ່ນເພື່ອສັນຕິພາບ ເພື່ອຄວາມບໍ່ພ່າຍແພ້ອາວຸດ. ບົດບາດນີ້ອີກເທື່ອໜຶ່ງຂອງ ສປປ ລາວ ເພື່ອເຮັດໃຫ້ຊາວໂລກຮັບຮູ້ ແລະ ຜູ້ມີສ່ວນຮ່ວມເຂົ້າໃນການປະຕິບັດສົນທິສັນຍາວ່າດ້ວຍການລະເບີດລູກຫວ່ານນີ້ໃຫ້ປະສົບຜົນສຳເລັດ. ສຳລັບສາທາລະນະລັດປະຊາທິປະໄຕປະຊາຊົນລາວ, ການຈັດກອງປະຊຸມຄັ້ງນີ້ມີຄວາມໝາຍສຳຄັນຍິ່ງ. ການຕັດສິນໃຈເປັນເຈົ້າພາບກອງປະຊຸມຄັ້ງນີ້, ລັດຖະບານລາວສະແດງໃຫ້ເຫັນເຖິງເຈດຈຳນົງອັນສະເໝີຕົ້ນສະເໝີປາຍ ໃນການປະກອບສ່ວນເຂົ້າໃນຄວາມພະຍາຍາມຂອງສາກົນ ເພື່ອພາລະກິດການປົກປັກຮັກສາສັນຕິພາບໃນໂລກ, ໂດຍຜ່ານຂະບວນການຂອງສົນທິສັນຍາ CCM ໄປຄຽງຄູ່ກັບການແກ້ໄຂບັນຫາລະເບີດບໍ່ທັນແຕກທີ່ຍັງຕົກຄ້າງຢູ່ໃນປະເທດ, ເຊິ່ງຈະປະກອບສ່ວນຜົນປະໂຫຍດໂດຍກົງຕໍ່ປະຊາຊົນລາວ, ໂດຍສະເພາະການບັນລຸເປົ້າໝາຍການພັດທະນາແບບຍືນຍົງແຫ່ງຊາດທີ 18 ວ່າດ້ວຍຊີວິດປອດໄພຈາກລະເບີດບໍ່ທັນແຕກ SDG 18. ການເປັນເຈົ້າພາບຈັດກອງປະຊຸມສາກົນນີ້ເປັນໂອກາດສຳຄັນສຳລັບສາທາລະນະລັດປະຊາທິປະໄຕປະຊາຊົນລາວ ໃນການຫັນຄວາມສົນໃຈ ແລະ ຄຳໝັ້ນສັນຍາຂອງສາກົນ ໃຫ້ກາຍເປັນຜົນປະໂຫຍດທີ່ເປັນຮູບປະທຳແກ່ປະຊາຊົນ ແລະ ຊຸມຊົນທ້ອງຖິ່ນທີ່ໄດ້ຮັບຜົນກະທົບຈາກລະເບີດບໍ່ທັນແຕກ. ເຖິງແມ່ນວ່າກອງປະຊຸມດັ່ງກ່າວບໍ່ແມ່ນການປະຕິບັດງານເກັບກູ້ລະເບີດໂດຍກົງ, ແຕ່ມັນໄດ້ສ້າງເວທີລະດັບສູງ ເພື່ອສະແດງໃຫ້ເຫັນເຖິງຜົນກະທົບຈາກລະເບີດບໍ່ທັນແຕກທີ່ຍັງສືບຕໍ່ເປັນໄພຂົ່ມຂູ່, ສ້າງຜົນກະທົບດ້ານມະນຸດສະທຳ ແລະ ເປັນອຸປະສັກຕໍ່ການພັດທະນາເສດຖະກິດສັງຄົມຂອງປະເທດ. ການຈັດກອງປະຊຸມຄັ້ງນີ້ ຍັງເປັນໂອກາດອັນດີໃນການລະດົມທຶນຮອນ ແລະ ເຕັກນິກວິຊາການ, ເສີມສ້າງການຮ່ວມມື ແລະ ການສົ່ງເສີມການກຳນົດບຸລິມະສິດໃນການເກັບກູ້ໃຫ້ມີປະສິດທິຜົນຍິ່ງຂຶ້ນ ໃນເຂດທີ່ຊຸມຊົນຕ້ອງການທີ່ດິນປອດໄພເພື່ອການກະສິກຳ, ການສ້າງລາຍໄດ້ລ້ຽງຊີບ ແລະ ການພັດທະນາ, ຄຽງຄູ່ກັບວຽກງານການຊ່ວຍເຫຼືອຜູ້ເຄາະຮ້າຍ. ສປປ ລາວ ເປັນປະເທດດຽວໃນໂລກທີ່ມີເປົ້າໝາຍການພັດທະນາຂອງສະຫະປະຊາຊາດທີ່ມີ 18 ເປົ້າໝາຍ, ປະເທດອື່ນມີແຕ່ 17 ເນາະ. ເປົ້າໝາຍທີ 18 ແມ່ນເປົ້າໝາຍເພື່ອແກ້ໄຂລະເບີດບໍ່ທັນແຕກ, ລະເບີດຕົກຄ້າງ ຫຼືວ່າ UXO. ມີຄວາມໝາຍໜຶ່ງທີ່ສຳຄັນສຳລັບ ສປປ ລາວ ເຮົາ ແລະ ຄິດວ່າກອງປະຊຸມດັ່ງກ່າວນີ້ກໍແມ່ນເພື່ອສືບຕໍ່ຍາດແຍ່ງການສະໜັບສະໜູນທາງດ້ານທຶນຮອນ, ທາງດ້ານບຸກຄະລາກອນ, ທາງດ້ານເຕັກໂນໂລຊີ ເພື່ອມາແກ້ໄຂບັນຫາດັ່ງກ່າວນີ້. ແລະ ຄັນຖ້າເຮົາປະຕິບັດໄດ້ດີໃນກອງປະຊຸມດັ່ງກ່າວນີ້ ກໍຖືວ່າເຮົາກໍຈະໄດ້ຮັບເພີ່ມທະວີຕື່ມການສະໜັບສະໜູນການຊ່ວຍເຫຼືອໃນການແກ້ໄຂບັນຫາລະເບີດບໍ່ທັນແຕກ ແລະ ພວກເຮົາກໍສາມາດປະຕິບັດໄດ້ເປົ້າໝາຍທີ 18 ຂອງສະຫະປະຊາຊາດທີ່ວາງອອກ ຄື SDG ທີ 18 ນີ້. ຄວາມຈິງອັນນີ້ບໍ່ແມ່ນແຕ່ເພື່ອເປົ້າໝາຍໃນການປະຕິບັດເທົ່ານັ້ນ, ມັນເປັນການແກ້ໄຂຕົວຈິງ. ເທົ່າຊຸມື້ນີ້ປະຊາຊົນຍັງໄດ້ຮັບເຄາະຮ້າຍຈາກລະເບີດບໍ່ທັນແຕກ, ຍັງບໍ່ລົດລະ. ບາງເທື່ອອາດຈະບໍ່ທັນເຫັນຢູ່ໃນສື່ຕ່າງໆ, ແຕ່ວ່າປະຊາຊົນທີ່ຜູ້ທຳມາຫາກິນທຳມະດາຢູ່ເຂດຕ່າງໆນີ້ ກໍຍັງເອີ້ນວ່າປະສົບເຄາະຮ້າຍ. ພວກເຮົາກໍໄດ້ຊອກພື້ນທີ່ເພື່ອຈະກຽມໃຫ້ຜູ້ແທນໄດ້ໄປເບິ່ງບ່ອນລະເບີດທີ່ບໍ່ທັນແຕກຕົກຄ້າງທີ່ພວກເຮົາຈະທຳລາຍ. ພື້ນທີ່ຫັ້ນກໍບໍ່ໄດ້ໄກ, ກໍພຽງເທົ່າໃດກິໂລແມັດໜຶ່ງຈາກຕົວເມືອງ. ຈັ່ງຊັ້ນ ແລ້ວກໍເປັນພື້ນທີ່ທີ່ປະຊາຊົນຍັງທຳມາຫາກິນຢູ່ ເຫັນບໍ່? ຈັ່ງຊັ້ນອັນນັ້ນມັນຄວາມສ່ຽງມັນຢູ່ທຸກຕາລາງແມັດ ຢູ່ໃນຄຽງຂ້າງປະຊາຊົນ ອັນນີ້ກໍເປັນລະເບີດທີ່ຕົກຄ້າງໄປແລ້ວ. ຈັ່ງຊັ້ນອັນນີ້ຂ້າພະເຈົ້າຄິດວ່າຜົນສຳເລັດດັ່ງກ່າວນີ້ຈະເປັນການເຮັດໃຫ້ຊາວໂລກໄດ້ຮັບຮູ້ຕື່ມວ່າ ພວກເຮົາມີເປົ້າໝາຍໜຶ່ງທີ່ສຳຄັນທີ່ໃນການພັດທະນາແບບຂອງເຮົານີ້ ກໍແມ່ນການແກ້ໄຂ ປົດ ເອີ້ນວ່າ ປອດໄພຈາກລະເບີດທີ່ບໍ່ທັນແຕກ ລະເບີດຕົກຄ້າງໃນສະໄໝສົງຄາມ. ໃນນາມທີ່ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ກຽມເປັນເຈົ້າພາບຈັດກອງປະຊຸມທົບທວນສົນທິສັນຍາວ່າດ້ວຍການເກືອດຫ້າມລະເບີດລູກຫວ່ານຮອບວຽນທີ 3 ເຊີນຊວນ ແລະ ຊຸກຍູ້ໃຫ້ປະຊາຊົນລາວທຸກຄົນມີຄວາມພາກພູມໃຈໃນໂອກາດອັນສຳຄັນນີ້ ແລະ ຮ່ວມກັນເຮັດໜ້າທີ່ເປັນເຈົ້າພາບທີ່ດີ ດ້ວຍຄວາມອົບອຸ່ນ ແລະ ໄມຕີຈິດມິດຕະພາບ. ການເປັນເຈົ້າພາບກອງປະຊຸມສາກົນຄັ້ງນີ້ ບໍ່ພຽງແຕ່ເປັນກອງປະຊຸມທາງການທູດລະດັບສາກົນເທົ່ານັ້ນ, ແຕ່ຍັງເປັນໂອກາດທີ່ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຈະໄດ້ແບ່ງປັນປະສົບການ ແລະ ຄວາມມຸ່ງໝັ້ນອັນແຮງກ້າຂອງພວກເຮົາ ໃນການແກ້ໄຂບັນຫາລະເບີດບໍ່ທັນແຕກ ໃຫ້ແກ່ວົງຄະນະຍາດສາກົນໄດ້ຮັບຮູ້ ແລະ ເຮັດໃຫ້ກອງປະຊຸມທົບທວນສົນທິສັນຍາວ່າດ້ວຍການເກືອດຫ້າມລະເບີດລູກຫວ່ານຮອບວຽນທີ 3 ປະສົບຜົນສຳເລັດ. ກອງປະຊຸມທົບທວນສົນທິສັນຍາວ່າດ້ວຍການເກືອດຫ້າມລະເບີດລູກຫວ່ານຮອບວຽນທີ 3 ຈະຈັດຂຶ້ນລະຫວ່າງວັນທີ 13 ຫາ 18 ກັນຍາ 2026 ທີ່ນະຄອນຫຼວງວຽງຈັນ. ກອງປະຊຸມຄະນະກຳມະການຊີ້ນຳລະດັບຊາດ ເພື່ອກະກຽມຄວາມພ້ອມຮອບດ້ານໃນການເປັນເຈົ້າພາບກອງປະຊຸມທົບທວນສົນທິສັນຍາວ່າດ້ວຍການເກືອດຫ້າມລະເບີດລູກຫວ່ານຮອບວຽນທີ 3 3RCCCM. ໃນວັນທີ 27 ສິງຫາ 2026 ທີ່ນະຄອນຫຼວງວຽງຈັນ, ຄະນະຊີ້ນຳລະດັບຊາດເພື່ອກະກຽມເປັນເຈົ້າພາບຈັດກອງປະຊຸມທົບທວນສົນທິສັນຍາວ່າດ້ວຍການເກືອດຫ້າມລະເບີດລູກຫວ່ານຮອບວຽນທີ 3 3RCCCM ໂດຍພາຍໃຕ້ການເປັນປະທານຂອງທ່ານ ທອງສະຫວັນ ພົມວິຫານ ຮອງນາຍົກລັດຖະມົນຕີ, ລັດຖະມົນຕີກະຊວງການຕ່າງປະເທດ. ມີບັນດາສະມາຊິກຄະນະຊີ້ນຳລະດັບຊາດ ແລະ ອະນຸກຳມະການຕ່າງໆ ຫຼາຍກວ່າ 150 ທ່ານ. ກອງປະຊຸມແມ່ນເພື່ອສືບຕໍ່ຕິດຕາມ, ກວດກາ ແລະ ຕີລາຄາຄືນຄວາມພ້ອມຂັ້ນສຸດທ້າຍຂອງທັງ 12 ອະນຸກຳມະການ ເພື່ອຮັບປະກັນໃຫ້ການເປັນເຈົ້າພາບກອງປະຊຸມສາກົນດັ່ງກ່າວ ໃນລະຫວ່າງວັນທີ 13 ຫາ 18 ກັນຍາ 2026 ດຳເນີນໄປດ້ວຍຜົນສຳເລັດອັນຈົບງາມ. ທ່ານນາງ ມຸກດາວັນ ສີສຸລິດ ຫົວໜ້າກົມອົງການຈັດຕັ້ງສາກົນ, ຫົວໜ້າກອງເລຂາ ໄດ້ລາຍງານກ່ຽວກັບຄວາມຄືບໜ້າ ແລະ ຄວາມພ້ອມຂອງທຸກພາກສ່ວນໃນການເປັນເຈົ້າພາບກອງປະຊຸມ, ເຊິ່ງເປັນການຫັນປ່ຽນບົດບາດຂອງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຈາກການເປັນປະເທດທີ່ໄດ້ຮັບເຄາະຮ້າຍ ໄປສູ່ການເປັນຜູ້ນຳທາງດ້ານການທູດເພື່ອມະນຸດສະທຳສາກົນ ໃນທ່າມກາງສະພາບການໂລກທີ່ມີຄວາມຜັນແປ ແລະ ທ່າອ່ຽງການຫຼຸດລົງຂອງຄວາມສົນໃຈຕໍ່ວຽກງານຫຼຸດຜ່ອນອາວຸດໃນບາງພື້ນທີ່. ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໄດ້ສືບຕໍ່ຄວາມມຸ່ງຫວັງໃນຖານະເປັນປະເທດຮັກຫອມສັນຕິພາບ ເພື່ອສືບຕໍ່ຊຸກຍູ້ວຽກງານຫຼຸດຜ່ອນອາວຸດ ແລະ ວຽກງານມະນຸດສະທຳສາກົນ. ປັດຈຸບັນມີຄະນະຜູ້ແທນລົງທະບຽນຜ່ານອອນລາຍແລ້ວຫຼາຍກວ່າ 500 ຄົນ. ການເຂົ້າຮ່ວມຢ່າງກວ້າງຂວາງຂອງຄະນະຜູ້ແທນສາກົນ ໄດ້ສະທ້ອນໃຫ້ເຫັນເຖິງຄວາມເຂັ້ມແຂງ ແລະ ຄວາມຊອບທຳຂອງສົນທິສັນຍາ CCM. ມາຮອດປັດຈຸບັນ ໄດ້ມີຄວາມພ້ອມຮອບດ້ານ ທັງໃນດ້ານພາລາທິການ, ພື້ນຖານໂຄງລ່າງ, ລະບົບຂົນສົ່ງ, ພາກສະໜາມ ແລະ ການບໍລິການພື້ນຖານທີ່ມີຄວາມຈຳເປັນອື່ນໆ. ການເປັນເຈົ້າພາບກອງປະຊຸມສາກົນຄັ້ງນີ້ມີຄວາມໝາຍສຳຄັນເປັນພິເສດສຳລັບສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໄດ້ສະແດງໃຫ້ເຫັນເຖິງເຈດຈຳນົງອັນສະເໝີຕົ້ນສະເໝີປາຍຂອງລັດຖະບານ ໃນການປະກອບສ່ວນເຂົ້າໃນຄວາມພະຍາຍາມຂອງສາກົນ ເພື່ອພາລະກິດການປົກປັກຮັກສາສັນຕິພາບໃນໂລກ ໂດຍຜ່ານຂະບວນການຂອງສົນທິສັນຍາ CCM ໄປຄຽງຄູ່ກັບການແກ້ໄຂບັນຫາລະເບີດບໍ່ທັນແຕກທີ່ຍັງຕົກຄ້າງຢູ່ພາຍໃນປະເທດ, ເຊິ່ງຈະປະກອບສ່ວນຜົນປະໂຫຍດໂດຍກົງຕໍ່ປະຊາຊົນລາວ, ໂດຍສະເພາະການບັນລຸເປົ້າໝາຍການພັດທະນາແບບຍືນຍົງແຫ່ງຊາດທີ 18 ວ່າດ້ວຍຊີວິດປອດໄພຈາກລະເບີດບໍ່ທັນແຕກ SDG 18. ທ່ານຮອງນາຍົກລັດຖະມົນຕີ, ລັດຖະມົນຕີກະຊວງການຕ່າງປະເທດ, ປະທານກອງປະຊຸມ ໄດ້ໃຫ້ທິດຊີ້ນຳ ໂດຍເນັ້ນໜັກໃຫ້ທຸກພາກສ່ວນ ລວມທັງ 12 ອະນຸກຳມະການ ເພີ່ມທະວີຄວາມຮັບຜິດຊອບ ແລະ ປະສານງານກັນຢ່າງສົມກ່ຽວ ແລະ ປະສານງານກັນຢ່າງກົມກຽວທີ່ສຸດ ເພື່ອໃຫ້ມີຄວາມພ້ອມ 100 ສ່ວນຮ້ອຍໃນທຸກດ້ານ. ຜົນສຳເລັດຂອງກອງປະຊຸມຄັ້ງນີ້ ຈະປະກອບສ່ວນສຳຄັນໃນການຍົກສູງບົດບາດຂອງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໃນເວທີສາກົນ. ໝາກຜົນທາງດ້ານເນື້ອໃນຂອງກອງປະຊຸມຄັ້ງນີ້ ຈະມີການຮັບຮອງເອກະສານສຳຄັນສາມສະບັບ ຄື ເອກະສານທົບທວນການປະຕິບັດສົນທິສັນຍາ ແຜນປະຕິບັດງານນະຄອນຫຼວງວຽງຈັນ 2027 ຫາ 2032 VCAP ເຊິ່ງເປັນເຂັມທິດຍຸດທະສາດລະດັບໂລກໃນ 5 ປີຕໍ່ໜ້າ ແລະ ຖະແຫຼງການການເມືອງ ໂດຍອີງໃສ່ເປົ້າໝາຍລວມຂອງສົນທິສັນຍາ CCM. ທັງໝົດນັ້ນເປັນການນຳສະເໜີຂ່າວພາກຄ່ຳປະຈຳວັນສຳລັບມື້ນີ້. ຂອບໃຈທຸກທ່ານທີ່ໃຫ້ກຽດຕິດຕາມຮັບຊົມຂ່າວ. ມາຮອດຕອນນີ້ ໂຄສົກທັງສອງ ພ້ອມດ້ວຍທີມງານຂ່າວ ລາຊົມໄປກ່ອນ. ສະບາຍດີ. ສະບາຍດີ.